ສະບາຍດີ ຍິນດີຕ້ອນຮັບສູ່ຊ່ອງ ມິສເຕີ ເປມ Channel. ສະບາຍດີຄົນລາວ ແລ້ວກະສະບາຍດີຄົນໄທ ສະບາຍດີທຸກໆຄົນທີ່ຕິດຕາມຊ່ອງ ມິສເຕີ ເປມ Channel. ກະຖືວ່າຫຼາຍວັນແລ້ວເນາະ ທີ່ເຮົາບໍ່ໄດ້ມາເຮັດຄລິບເນາະ, ແຕ່ວ່າຊ່ວງນີ້ກະຕ້ອງເຂົ້າໃຈວ່າວຽກຫຼາຍເນາະ, ແຕ່ມື້ນີ້ກະຢາກມາເຮັດຄລິບໃຫ້ກຳລັງໃຈສອງຝັ່ງຂອງພີ່ນ້ອງລາວໄທເນາະ, ບໍ່ວ່າຈະເປັນທັງຝັ່ງລາວຝັ່ງໄທ ຊ່ວງນີ້ເຈີບັນຫາວິກິດເລື່ອງນ້ຳຖ້ວມເນາະ. ກ່ອນອື່ນກະໃຫ້ກຳລັງໃຈທາງພີ່ນ້ອງທາງຝັ່ງໄທເນາະ, ເຫັນຂ່າວຮູ້ສຶກວ່າຕົກໃຈແຮງເນາະ, ຖືວ່ານ້ຳຖ້ວມປີນີ້ນີ້ໜັກອີ່ຫຼີເນາະ ສຳລັບປະເທດໄທກະ. ຈັ່ງໃດກະໃຫ້ກຳລັງໃຈໝົດທຸກຄົນເນາະ, ໂດຍສ່ວນຕົວກະມີໝູ່ເນາະ ທີ່ເປັນຄົນໄທເນາະ ຢູ່ທີ່ສຸໂຂໄທເນາະ ແລ້ວກະທາງພາກເໜືອແດ່ ກະຖືວ່າໜັກໜ່ວງເນາະ. ເຫັນແລ້ວຮູ້ສຶກ ຄືເຫັນສະພາບຕອນທີ່ໄປທ່ຽວປະເທດໄທ ຊ່ວງໄລຍະທີ່ຍັງບໍ່ທັນມີໂຄວິດເນາະ ກະໄປກັບໝູ່ນີ້ແຫຼະ ຖືກຊ່ວງໄລຍະຝົນຕົກເນາະ, ແຕ່ວ່າກະມີນ້ຳປ່າໄຫຼເນາະ ແຕ່ວ່າຈະບໍ່ເຖິງຂັ້ນວ່າແຮງຂະໜາດນີ້ເນາະ. ຈັ່ງໃດກໍແລ້ວແຕ່ເນາະ ໃຫ້ກຳລັງໃຈຄົນໄທທຸກໆຄົນເນາະ ທີ່ກຳລັງປະສົບບັນຫານະ. ກັບມາປະເທດລາວເນາະ ຊ່ວງນີ້ກະຢາກຈະບອກວ່າມີທັງຂ່າວດີຂ່າວຮ້າຍປົນເປກັນໄປເນາະ, ແຕ່ຂ່າວດີກໍຄືທາງເຈົ້າໜ້າທີ່ກະໄປກວາດລ້າງແກ້ງຄອລເຊັນເຕີຢູ່ທີ່ສາມຫຼ່ຽມທອງຄຳເນາະ. ກໍຖືວ່າຈັບໄດ້ເປັນລາຍວັນຂະໜາດ ນະ ປັດຈຸບັນນີ້ ເພາະວ່າທາງການລາວກໍແຈ້ງເນາະ ໃຫ້ຂີດເສັ້ນຕາຍເນາະ ຜູ້ໃດທີ່ເຮັດທຸລະກິດ ຫຼືວ່າເຮັດແນວບໍ່ດີຢູ່ທີ່ສາມຫຼ່ຽມທອງຄຳເນາະ ເພື່ອເອົາປະເທດລາວເປັນສູນເນາະ ກໍ່ອາຊະຍາກຳເນາະ ທາງການເງິນ ຫຼືອີ່ຫຍັງແລ້ວແຕ່ເນາະ. ຖືວ່ານະປັດຈຸບັນນີ້ລາວໄທກໍຈັບມືກັນເນາະ ກວາດລ້າງແກ້ງຄອລເຊັນເຕີ ທັງລາວ ທັງໄທ ທັງຈີນ ທັງຫວຽດເນາະ ຖືວ່າຈັບກຸມໄດ້ຫຼາຍເຊື້ອຊາດ ແລະ ນະປັດຈຸບັນນີ້ກໍຖືວ່າເຈີບັນຫາເນາະ ກໍຄືນ້ຳຖ້ວມເນາະ ຢູ່ທີ່ສາມຫຼ່ຽມທອງຄຳ. ກໍໂດຍປົກກະຕິກໍທະຫານນີ້ເຂົ້າໄປຍາກຢູ່ແລ້ວເນາະ, ແຕ່ປັດຈຸບັນນີ້ກໍຄືນ້ຳຖ້ວມ ກໍຄືທະຫານກໍເຂົ້າໄປຊ່ວຍເນາະ ຊ່ວຍເຫຼືອຜູ້ທີ່ຕິດຢູ່ໃນອາຄານເນາະ, ບໍ່ວ່າຈະເປັນຄົນແດ່ ເປັນລົດແດ່ ແກ່ອອກຫຼາຍໆແນວເນາະ ແລະກະທັງເຂດນອກ ຫຼາຍໆພາກ ທາງພາກເໜືອກະຂອງລາວເຮົາກະຖືວ່າເຈີບັນຫານ້ຳປ່າໄຫຼຫຼາກ ດິນເຈື່ອນ ເຮັດໃຫ້ການສັນຈອນເນາະ ຜູ້ທີ່ສັນຈອນ ຜູ້ທີ່ຈະໄປທ່ຽວພາກເໜືອກໍຕ້ອງເຊັກສະພາບອາກາດ ເຊັກຫົນທາງດີໆເນາະ, ເພາະວ່າຊ່ວງນີ້ດິນເຈື່ອນ ອຸບັດຕິເຫດເກີດຂຶ້ນຕາມເສັ້ນທາງທາງພາກເໜືອເນາະ ຈະເປັນສ່ວນຫຼາຍຊ່ວງນີ້ ດິນເຈື່ອນ ດິນເຊາະ ນ້ຳເຊາະເນາະ ຢູ່ໃນຫຸບເຂົາ ຫຼືວ່າຕາມທາງທີ່ຄົນຈະເດີນໄປເນາະ. ຈັ່ງໃດກໍແລ້ວແຕ່ ສຳລັບຄລິບນີ້ເຮົາກໍຢາກຈະມາໃຫ້ກຳລັງໃຈເນາະ ຜູ້ທີ່ປະສົບເຫດ ບໍ່ວ່າຈະໄປເດີນທາງໄປທາງພາກເໜືອ ຜູ້ທີ່ຢູ່ໃນທາງພາກເໜືອ ທີ່ປະສົບໄພກັບນ້ຳຖ້ວມ ນ້ຳປ່າໄຫຼຫຼາກ ກະຢາກໃຫ້ທຸກຄົນສູ້ໆເດີ. ຈັ່ງໃດກະໃຫ້ກຳລັງໃຈກັນເນາະ, ບໍ່ວ່າຈະເປັນຄົນລາວ ຄົນໄທກໍແລ້ວແຕ່ ເຮົາກໍເປັນມະນຸດຮ່ວມຊາດ ມະນຸດທີ່ຢູ່ບົນໂລກ. ຈັ່ງໃດກະໃຫ້ກຳລັງໃຈກັນ, ເຖິງວ່າຈະມີດຣາມາລະຫວ່າງປະເທດ ຈັ່ງໃດກໍຢ່າ ເຮົາກໍໃຫ້ກຳລັງໃຈກັນ ເພາະວ່າຕ້ອງແຍກແຍະບາງເລື່ອງໃຫ້ມັນໄດ້ເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຢາກໃຫ້ກຳລັງໃຈສຳລັບທຸກຄົນທີ່ປະສົບໄພນ້ຳຖ້ວມນະປັດຈຸບັນນີ້.